ທາງເມືອງຫາດຊາຍຟອງ ກໍໄດ້ສະເຫຼີມສະຫຼອງວັນເດັກນ້ອຍສາກົນຢ່າງຟົດຟື້ນມ່ວນຊື່ນ, ປະກອບມີແລ່ນເປົາຂອງຊັ້ນອະນຸບານ ແລະ ຊັ້ນປະຖົມ, ດຶງເຊືອກ, ຢຽບປຸມເປົ້າ, ຮ້ອງເພງ, ເຕັ້ນລວມໝູ່ ແລະ ການເດີນແບບຂອງຫຼານນ້ອຍອະນຸບານ. ວັນທີ 30 ພຶດສະພາ 2025 ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມກັບສວນທ່ອງທ່ຽວວັດທະນະທຳຊຽງຂວັນ ຈັດງານສະເຫຼີມສະຫຼອງວັນເດັກນ້ອຍສາກົນ ວັນທີ 1 ມິຖຸນາ ໂດຍຕິດພັນກັບວັນປູກຕົ້ນໄມ້ແຫ່ງຊາດປະຈຳປີ, ໂດຍມີທ່ານ ຄຳແກ້ວ ມະຫາໄຊ ຮອງເຈົ້າເມືອງຫາດຊາຍຟອງ ແລະ ທ່ານນາງ ສອຍສຸດາ ອິນເມືອງໄຊ ປະທານບໍລິສັດສວນທ່ອງທ່ຽວວັດທະນະທຳຊຽງຂວັນ ພ້ອມດ້ວຍຄູອາຈານ, ຜູ້ປົກຄອງ, ນ້ອງນັກຮຽນ ແລະ ພາກສ່ວນຕ່າງໆເຂົ້າຮ່ວມ. ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ໄດ້ກ່າວຕໍ່ງານຄັ້ງນີ້ວ່າ ການຈັດງານສະເຫຼີມສະຫຼອງວັນເດັກນ້ອຍສາກົນ ເພື່ອໃຫ້ມີຄວາມຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍເນື້ອໃນອັນອຸດົມສົມບູນ ແລະ ກໍເພື່ອເປັນການຕອບສະໜອງສາມຂໍ້ແຂ່ງຂັນ, ສາມລັກສະນະຊາດ ແລະ ຫ້າຫຼັກມູນຂອງການສຶກສາ ຄື ຄຸນສົມບັດສຶກສາ, ປັນຍາສຶກສາ, ແຮງງານສຶກສາ, ສິລະປະສຶກສາ ແລະ ພະລະສຶກສາ. ໂດຍສະເພາະກໍແມ່ນອີງໃສ່ແຜນການຈັດຕັ້ງສະເຫຼີມສະຫຼອງໃນວັນເດັກນ້ອຍສາກົນ 1 ມິຖຸນາໃນທຸກໆປີ, ແມ່ນເພື່ອສ້າງຂະບວນການ ແລະ ກິດຈະກຳຕ່າງໆຂຶ້ນ ເພື່ອເປີດໂອກາດໃຫ້ເດັກນ້ອຍໄດ້ເຂົ້າຮ່ວມເຄື່ອນໄຫວສ້າງກິດຈະກຳດ້ານຕ່າງໆນຳກັນ ແລະ ຮ່ວມແຂ່ງຂັນຫຼິ້ນເກມອື່ນໆທີ່ໄດ້ຈັດຂຶ້ນຢູ່ພາຍໃນງານ. ທັງນີ້ກໍເພື່ອໃຫ້ເດັກນ້ອຍໄດ້ມີຄວາມພ້ອມກ້າສະແດງອອກທາງດ້ານຄວາມກ້າຫານ, ພອນສະຫວັນ, ມີຄວາມຮູ້ຄວາມສາມາດ ແລະ ເພື່ອໃຫ້ເຂົາເຈົ້າໄດ້ມີຄວາມເບີກບານມ່ວນຊື່ນຢູ່ໃນໄວຂອງເດັກນ້ອຍ. ພ້ອມນີ້ພາຍໃນງານຍັງໄດ້ມີການເຜີຍແຜ່ເຖິງປະຫວັດຄວາມເປັນມາ ແລະ ການປົກປ້ອງສິດຂອງເດັກນ້ອຍ, ການສຶກສາອົບຮົມໃຫ້ເດັກນ້ອຍມີຄວາມຮັກໃນການຮຽນ, ການອອກແຮງງານ ແລະ ຄວາມສາມັກຄີເປັນໝູ່ຄະນະ, ເພື່ອສ້າງກິດຈະກຳຫຼາຍຢ່າງໃຫ້ມີຂະບວນການຟົດຟື້ນມ່ວນຊື່ນຂອງຫຼານນ້ອຍອະນຸບານ. ສ່ວນກິດຈະກຳແມ່ນປະກອບມີ ແລ່ນເປົາຊັ້ນອະນຸບານ, ຊັ້ນປະຖົມຍິງຊາຍດຶງເຊືອກ, ຊັ້ນອະນຸບານຢຽບປຸມເປົ້າໃຫ້ແຕກ, ຮ່າຍນ້ຳໃສ່ແກ້ວ, ຮ້ອງເພງ, ເຕັ້ນລວມໝູ່ ແລະ ການເດີນແບບຂອງຫຼານນ້ອຍອະນຸບານ ແລະ ກິດຈະກຳອື່ນໆອີກຫຼາກຫຼາຍ. ທັງໝົດນັ້ນແມ່ນໄດ້ສ້າງຄວາມເບີກບານມ່ວນຊື່ນ ແລະ ມີຄວາມປະທັບໃຈໃຫ້ກັບຫຼານນ້ອຍຢ່າງມີຄວາມສຸກ.